ນີ້ແຫຼະຜົນງານຄືນນີ້ຂອງບ່າວປີກ ບ່າວຍູ້ ບ່າວນັອດນີ້ ໄດ້ແຕ່ໂຕດຽວໂຕນີ້ແຫຼະ ແຕ່ວ່າບໍ່ຮູ້ມັນໂຕຫຍັງນີ້. ນີ້ກໍມາພໍ້ວັນທີ 3 ອີກ ນີ້ແຫຼະ ງານຂອງເຮົາກໍກຳລັງໜຶ້ງເຂົ້າ. ຊິຫາກ້ອນຫີນບ່ອນເຮົາຊິຝົນພະນີ້ແຫຼະ ແຕ່ສຳລັບມື້ນີ້ນີ້ ບ່າວດວງຊິຖ່າຍຕອນທີ່ບ່າວດວງໄປເຮັດແຮ້ວ. ເຂົ້າຂອງເຮົາກໍສຸກພໍດີແລ້ວ. ປ່ຽນນະ ປ່ຽນ. ປົງເລີຍ. ເຢ້ ປະກາດໂຕເຮ ເອົາ. ນີ້ແຫຼະ ທີມງານຂອງເຮົາກໍກຳລັງຝົນຟ້າ ນີ້ເຮົາເຮັດອາຫານທ່ຽງນີ້ ສ່ວນອາຫານເຊົ້ານີ້ເຮົາເຮັດແລ້ວມື້ຄືນນີ້ ແຕ່ອາຫານທ່ຽງນີ້ລະເຮົາຊິເຮັດປະ ເຮົາຊິກິນເຂົ້າເລີຍນີ້. ນີ້ແຫຼະ ອາຫານເຊົ້າຂອງເຮົາກະໄດ້ຊີ້ນເໝັນນີ້ແຫຼະ ນີ້ ທຸກຄົນນີ້ມາກິນເຂົ້ານຳກັນນີ້. ນີ້ເຮົາກະກິນເຂົ້າລຽບຮ້ອຍແລ້ວ ມີແຕ່ເຮົາຊິກຽມໄປເຮັດແຮ້ວເລີຍ ກຽມເຄື່ອງລຽບຮ້ອຍແລ້ວ ແຕ່ເຮົາຊິໄປເລີຍແຫຼະ. ຊິໄວ້ຢູ່ນີ້ແຫຼະ ເຂົ້າກັບຂອງກິນນີ້ ສ່ວນເຮົານີ້ໄປເຮັດຕໍ່ຢູ່ພຸ້ນແຫຼະ ໄປຕໍ່ບ່ອນທີ່ເຮົາເຮັດມື້ວານ. ທີມງານບາງຄົນກະກຽມໄມ້ນີ້ ໄມ້ທີ່ເຮົາຊິເຮັດແຮ້ວນີ້ແຫຼະ ນ້ຳແມ່ນເຮົາໄວ້ຢູ່ນີ້ນີ້ ກັບໃສ່ແຮ້ວອີກເຄິ່ງໜຶ່ງເຮົາໄວ້ນີ້ ແຕ່ເຮົາຊິໄປເລີຍແຫຼະ. ນີ້ ທີມງານຂອງເຮົາກະໄປກ່ອນ ສ່ວນເຮົາກະຍ່າງນຳຫຼັງແຫຼະ. ເຮົາຊິເຮັດແຕ່ຫ້ວຍນີ້ກັບຄືນນີ້ ແຕ່ເຮົາຊິເຮັດແຕ່ຫ້ວຍ ແລ້ວກະທາງທີ່ເຮົາມາມື້ກີ້ນີ້ ເຮົາຊິເຮັດເລີຍ. ຫຼັກທີ່ເຮົາຕັດມື້ວານນີ້ແຫຼະ ນີ້ ມີແຕ່ທີມງານເຮົານີ້ຊິແບ່ງກັນ ຫຼັກນີ້ຜູ້ລະສາມອັນ. ນີ້ ມີແຕ່ເຮົາຊິເຮັດຢູ່ນີ້ອີກຫຼັງໜຶ່ງ ນີ້. ຂຸດຂຸມລຽບຮ້ອຍແລ້ວນີ້ ຫຼັງຈາກຫັ້ນເຮົາຈຶ່ງຕອກໄມ້ໂຕນີ້ນີ້ ນີ້ ເພື່ອໃຫ້ມັນເກາະບ່ອນນີ້ນີ້ ມີແຕ່ໃຫ້ທຸກຄົນນີ້ມາເບິ່ງນຳກັນວ່າບ່າວດວງຊິເຮັດແບບໃດນີ້. ມີແຕ່ບ່າວດວງນີ້ຊິໃຊ້ໄມ້ໂຕນີ້ອີກ ນີ້ ໂຕນີ້ບ່າວດວງກະເຮັດໃກ້ຊິສຳເລັດແລ້ວ ບັດບ່າວດວງເຮັດແລ້ວນີ້ ບ່າວດວງຊິຖ່າຍໃໝ່ອີກ. ຕອນນີ້ກະສຳເລັດລຽບຮ້ອຍແລ້ວ ນີ້. ມີແຕ່ບ່າວດວງຊິໄປເຮັດຫຼັງໃໝ່ອີກ. ທີ ທີມງານຂອງເຮົາກະພາກັນເຮັດນີ້ ຕ່າງຄົນຕ່າງເຮັດນີ້ແຫຼະ ນີ້. ຕອນນີ້ກະຮອດທ່ຽງແລ້ວ ມີແຕ່ເຮົາຊິກິນເຂົ້າຢູ່ນີ້ເລີຍ. ນີ້ແຫຼະ ທີມງານຂອງເຮົາກະພາກັນລ້າງມື ຊິກຽມກິນເຂົ້າ. ເອົາເດີທຸກຄົນ ມາກິນເຂົ້ານຳກັນນີ້ແຫຼະ. ນີ້ ມາ ມາ ເຮົາກິນນີ້ບໍ່ຢ້ານມັນເບິດ ມີໄຫຼ ເພາະວ່າແຕ່ລະເທື່ອນີ້ເຂົ້າບໍ່ພໍ. ຕອນນີ້ເຮົາກະກິນເຂົ້າລຽບຮ້ອຍແລ້ວ ແຕ່ເຮົາຊິກຽມເຮັດແຮ້ວຕໍ່. ນີ້ກະເວລາ 4 ໂມງແລ້ວ ທີມງານຂອງເຮົາກະຊິກຽມເມືອແລ້ວ ມີແຕ່ເຮົາຊິໄວ້ໃສ່ແຮ້ວຢູ່ນີ້ແຫຼະ. ແຕ່ເຮົາຊິກຽມເມືອແຄມເລີຍ ແລ້ວກະຊິອອກຫາກິນອີກຄືນນີ້. ນີ້ແຫຼະ ທີມງານຂອງເຮົາກະພາກັນກັບແລ້ວ ແຕ່ບໍ່ຮູ້ວ່າຄືນນີ້ນີ້ ທີມພວກບໍ່ຍູບບໍ່ຊິອອກຫາກິນ. ເມື່ອວານນີ້ທີມເບົາດວງກັບເບົາຊີນີ້ ແຕ່ວ່າຄືນນີ້ນີ້ບໍ່ຮູ້ແລ້ວ. ຕອນນີ້ກໍມາຮອດແຄມລຽບຮ້ອຍແລ້ວ ນີ້ ມີແຕ່ທີມງານຂອງເຮົາຊິອອກຫາກິນອີກຈັກໜ້ອຍ. ສຳລັບຄືນນີ້ແມ່ນທີມງານຂອງເບົາຍູບ ເບົານັອດ ເບົາເປກນີ້ ອອກຫາກິນ. ມີແຕ່ເຮົາຊິຖ້າລຸ້ນຢູ່ນີ້ແຫຼະ ວ່າທີມງານຂອງເບົາຍູບນີ້ ເຂົາເຈົ້າຊິໄດ້ຫຍັງ. ນີ້ ທີມງານເບົານັອດກະກຳລັງອອກເດີນທາງ ແຕ່ເຮົານີ້ຊິໜຶ້ງເຂົ້າຖ້າ. ນີ້ແຫຼະ ທີມງານເຮົາຕົວໜຶ້ງເຂົ້ານີ້. ແຕ່ເຮົາຊິໜຶ້ງເຂົ້າຖ້າແລ້ວ. ຂອງເຮົາ ເຮົາກໍເຮັດສຳເລັດແລ້ວ ແຕ່ເຮົາຊິເຮັດກິນເລີຍ ເຮັດຂອງກິນນີ້ແຫຼະ. ນີ້ແຫຼະວຽກທີ່ເຮົາເຮັດຕອນແລງມື້ນີ້ນີ້. ຕອນນີ້ເຮົາກໍປາດໃສ່ຂຽດອອກ ແຕ່ເຮົາຊິເຮັດຂອງກິນເລີຍ. ນີ້ແຫຼະ ຂຽດເຮົາກໍຕົ້ມສຸກແລ້ວ ແຕ່ເຮົາຊິເຮັດປົ່ນເລີຍ. ນີ້ແຫຼະ ແຕ່ເຮົາຊິຖອກນ້ຳອອກນີ້ ແຕ່ເຮົາຊິຕຳເລີຍ ເຮັດປົ່ນ. ນີ້ແຫຼະວິທີເຮັດປົ່ນກົບ ປົ່ນຂຽດຂອງເຮົາ ແຕ່ເຮົາຕຳໃສ່ໝໍ້ນີ້ແຫຼະ ໝໍ້ໜຶ່ງນີ້ ໃສ່ແຈ່ວເລີຍ. ນີ້ແຫຼະ ເກືອ ເກືອກັບແປ້ງນົວນີ້. ນີ້ແຫຼະ ຜົນງານຄືນນີ້ຂອງບ່າວປີກ ບ່າວຍູ ບ່າວນັອດນີ້ ໄດ້ແຕ່ຕົວດຽວຕົວນີ້ແຫຼະ ແຕ່ວ່າບໍ່ຮູ້ມັນຕົວຫຍັງນີ້. ດຽວ ເຈີມາກນຳ ແຕ່ວ່າເຮົາຍິງຄື ຕາມດ່ານ. ເອີຍ ຊະ ແຕ່ເຮົາຊິເອົາໄປລ້າງນີ້ ຢູ່ຫ້ວຍນີ້. ແຕ່ເຮົາຊິໄວ້ກ່ອນ ເຮົາຊິກິນເຂົ້າ. ຫຼັງຈາກເຮົາກິນເຂົ້າແລ້ວ ມີແຕ່ເຮົາຊິໄປເຮັດອາຫານອີກ ຫຼືວ່າເຮັດຂອງກິນປະມື້ອື່ນເຊົ້າກິນ. ແຕ່ເຮົາຊິໄວ້ເບິ່ງນີ້ກ່ອນ. ມາເດີທຸກຄົນນີ້ ມາກິນເຂົ້ານຳກັນນີ້. ນີ້ແຫຼະຂອງກິນມື້ແລງນີ້ ປົ່ນຂຽດນີ້. ນີ້ແຫຼະອາຫານແລງ ແຕ່ວ່າເຮົາກິນນີ້ປະມານຕອນ 9 ໂມງ 10 ໂມງນີ້ແຫຼະ. ນີ້. ແຊບບໍ່? ນີ້ເຮົາກໍກິນເຂົ້າລຽບຮ້ອຍແລ້ວ ຍັງແຕ່ສາມຄົນນີ້ແຫຼະ. ແຕ່ເຮົາຊິມາເຮັດໂຕນີ້ຄືນ ມາເຮັດຂອງກິນຕອນເຊົ້າມື້ອື່ນກິນນີ້ແຫຼະ. ນີ້ ແຕ່ເຮົາຊິກຽມເຮັດເລີຍ. ຕອນນີ້ເຮົາກໍຕັດເປັນຕອນລຽບຮ້ອຍແລ້ວ ແຕ່ເຮົາຊິໃສ່ໃສ່ໝໍ້ເລີຍ. ຖ້າເຮົາຊິຕົ້ມ ມັນກໍຊິໃສ່ເຄື່ອງປຸງເລີຍ. ຕອນນີ້ກໍຟົດຮຽບຮ້ອຍແລ້ວ ແຕ່ເຮົາຊິໃສ່ເຄື່ອງປຸງເລີຍນະ. ນີ້ແຫຼະ ໃສ່ແຈ່ວນີ້ແຫຼະ. ນີ້ແປ້ງນົວນີ້. ຕອນນີ້ກໍສຸກແລ້ວ ມີແຕ່ຊິກຽມປົງເລີຍ. ເອົາ ນີ້ແຫຼະ ອາຫານເຊົ້າມື້ອື່ນກໍສຸກຮຽບຮ້ອຍແລ້ວ ມີແຕ່ເຮົາຊິກຽມນອນເລີຍ ຫຼັງຈາກທີ່ເຮົາເຮັດຂອງກິນຮຽບຮ້ອຍແລ້ວ. ນີ້ ເອົາ ມີແຕ່ເຮົາຊິກຽມນອນເລີຍ ມີແຕ່ມື້ອື່ນນີ້ມາເບິ່ງນຳກັນອີກ.